ສະບາຍດີທ່ານຜູ້ຊົມ. ຕອນນີ້ແອດມິນຊິພາທ່ານຜູ້ຊົມໄປເລາະໄປທ່ຽວຕາມຈຸດຕ່າງໆ ບໍ່ວ່າຈະເປັນທັງຮ້ານອາຫານ ກໍຄືຕາມ ສະບາຍດີຕອນຄ່ຳ ສະຖານທີ່ທ່ອງທ່ຽວສຳຄັນຕ່າງໆ ຢູ່ໃນນະຄອນວຽງຈັນ ເລາະທ່ຽວ. ເຈົ້າ ທ່ານຜູ້ຊົມ ອັນນີ້ກໍຂໍທັກທາຍສະບາຍດີນຳພໍ່ແມ່ພີ່ນ້ອງຊາວຈີນ ຊາວຫວຽດເດີ ທີ່ວ່າດຳລົງຊີວິດຢູ່ທີ່ປະເທດລາວ ຫຼືວ່າຢູ່ບ່ອນອື່ນກໍຢ່າ ເນື່ອງໃນໂອກາດຕຸດຈີນເນາະທ່ານຜູ້ຊົມ ກໍຂໍໃຫ້ທັງພີ່ນ້ອງຊາວຈີນ ຊາວຫວຽດທີ່ມີເຊື້ອສາຍ ກໍຂໍໃຫ້ມີຄວາມສຸກ ຄວາມຈະເລີນ ຮັກແພງເຊິ່ງກັນແລະກັນ. ເຈົ້າ ແລະກໍຂໍໃຫ້ທ່ານຜູ້ຊົມທຸກທ່ານມີຄວາມສຸກເຊັ່ນດຽວກັນທ່ານຜູ້ຊົມ ບໍ່ວ່າຈະເປັນຄົນຊາດໃດກໍແລ້ວແຕ່ ຖ້າຫາກວ່າເຮົາມີຄວາມສາມັກຄີກັນ ແນ່ນອນ ມັນກໍຈະມີແຕ່ແນວສິ່ງດີໆ ໃຫ້ຊ່ວຍເຫຼືອເຊິ່ງກັນແລະກັນ ປະມານນັ້ນທ່ານຜູ້ຊົມ. ຕອນນີ້ເຮົາກໍມາຮອດແຖວໂພນເຄັງເດີທ່ານຜູ້ຊົມ ແຖວໂພນເຄັງ. ເຈົ້າ ເຮົາກໍເຫັນໄດ້ວ່າຜູ້ຄົນອອກມາທ່ອງທ່ຽວຫຼາຍໃນຊ່ວງນີ້ ມັນເປັນງານເທດສະການແດ່ ແລະຕອນນີ້ເຮົາກໍຢູ່ທີ່ໂພນສີນວນເດີທ່ານຜູ້ຊົມ ເຂດນີ້ແມ່ນໂພນສີນວນ. ເຈົ້າ ເຮົາເບິ່ງຢູ່ຕາມແບບນີ້ນະທ່ານຜູ້ຊົມ ມັນກະຢາກມືດໜ້ອຍໜຶ່ງ ເພາະວ່າແອດມິນກະຕິດກະຈົກລົດ ຕິດແກ້ວລົດ ແວ່ນລົດວ່າຊັ້ນຊະ ກະຄ່ອນຂ້າງເບີໜາແດ່ ກະເລີຍຢາກເປັນມືດໆ ອອກໄປນອກກະແຈ້ງຢູ່ທ່ານຜູ້ຊົມ. ແຕ່ວ່າກະຄືເວົ້າຫັ້ນແຫຼະ ກະຊິໃຫ້ມັນແຈ້ງແບບອັນນັ້ນແທ້ກະບໍ່ເດີ ເພາະວ່າດອກໄຟນີ້ ເວົ້າຄວາມຈິງ ດອກໄຟເຍືອງທາງນີ້ກະຍັງວ່າ ບາງບ່ອນກໍບໍ່ມີແຫຼະທ່ານຜູ້ຊົມ ຄືເຫັນຈັ່ງຊີ້ ກໍຢາກໃຫ້ມັນມີແຫຼະເນາະ ຢາກໃຫ້ມັນສະຫວ່າງໄສວ ແຕ່ວ່າກໍຈຳເປັນເນາະ ເຮົາກໍບໍ່ໄດ້ບໍລິຫານເດ້. ເອົາ ບັດນີ້ເຮົາກໍກ້ຽວ ຊິອອກຈາກໂພນສີນວນ ແລ້ວກໍຊິມຸ່ງໜ້າມາທາງນາໄຊ ກ່ອນເຮົາຈະລ້ຽວເບື້ອງຊ້າຍມືທ່ານຜູ້ຊົມ. ຖ້າຫາກວ່າລ້ຽວເບື້ອງຊ້າຍມືນີ້ ເຮົາກໍຈະອອກໄປທາງຕະຫຼາດເຊົ້າ ຖ້າໄປເບື້ອງຂວາມື ເຮົາກໍຈະກັບໄປທາງທາດຫຼວງຕ່າງໆພຸ້ນແຫຼະ ແລ້ວກໍຄັນວ່າໄປຊື່ ເຮົາກໍຊິອອກໄປທາງໜອງບອນເດີ ຈັ່ງຊີ້ເຂດນີ້. ເຈົ້າ ອັນນີ້ແມ່ນເປັນຖະໜົນລະຫວ່າງນາໄຊໄປທາງເຂດແຖວທາງບ້ານຝາຍກໍວ່າໄດ້ທ່ານຜູ້ຊົມ ບ້ານຝາຍ ຂຶ້ນໄປທາງປະຕູໄຊເນາະ ແຕ່ວ່າແອດມິນກໍຊິພາທ່ານຜູ້ຊົມຂຶ້ນມາທາງແຖວເສັ້ນສີ່ແຍກວ່າຊັ້ນຊະ ສີ່ແຍກໄຟແດງດົງປະຫຼາດເດີທ່ານຜູ້ຊົມ ກ່ອນແອດມິນຈະໄປທາງເບື້ອງຂວາມືອອກທາງຖະໜົນລ້ານຊ້າງ. ເຈົ້າ ທັງນີ້ທັງນັ້ນ ແອດມິນທີ່ເວົ້ານີ້ກໍເພື່ອວ່າຜູ້ທີ່ເພິ່ນຢູ່ໄກບ້ານໄກເມືອງ ບໍ່ທັນໄດ້ມີໂອກາດໄດ້ມາທ່ຽວໃນຊ່ວງນີ້ ກໍໃຫ້ເພິ່ນໄດ້ເບິ່ງກ່ອນ ມີໂອກາດກໍມາທ່ອງມາທ່ຽວປະເທດຊາດບ້ານເມືອງເດີ ຮັກແພງກັນພີ່ນ້ອງເຮົາ ບໍ່ວ່າຈະຢູ່ໃສ ບໍ່ວ່າຈະເປັນຄົນປະເທດໃດ ກໍຍິນດີມາທ່ອງມາທ່ຽວປະເທດລາວ ກໍຂໍໃຫ້ມີຄວາມສຸກ ທ່ອງທ່ຽວດ້ວຍຄວາມປອດໄພ. ເຈົ້າ ທ່ານຜູ້ຊົມ ນີ້ກໍເຮົາມາຮອດແຖວ ຈະຮອດອັນສີ່ແຍກໄຟແດງດົງປະຫຼາດທ່ານຜູ້ຊົມ ໃກ້ແລ້ວ. ຖືວ່າຄຶກຄື້ນເດີທ່ານຜູ້ຊົມ ບ່ອນທ່ອງທ່ຽວດຽວນີ້ປັດຈຸບັນນີ້ກະເຫັນໄດ້ວ່າຜູ້ຄົນເຂົ້າມາທ່ຽວຫຼາຍ ໂດຍສະເພາະແມ່ນນັກທ່ອງທ່ຽວພີ່ນ້ອງທາງຝັ່ງໄທນີ້ນະ ຖືວ່າເຂົ້າມາທ່ຽວຫຼາຍ ກໍຂໍໃຫ້ມີຄວາມສຸກເດີທ່ານຜູ້ຊົມເອີຍ ຂໍໃຫ້ມີຄວາມສຸກ ບໍ່ວ່າຈະເປັນທັງຄົນໄທ ຄົນຫວຽດ ຄົນຈີນ ຄົນອາເມລິກາ ທຸກສັນຊາດ ທຸກເຊື້ອຊາດ ຢູ່ໃນໂລກຂອງເຮົານີ້ ມາທ່ອງທ່ຽວກໍຂໍໃຫ້ມີແຕ່ຄວາມສຸກ ເດີນທາງດ້ວຍຄວາມປອດໄພ. ຕອນນີ້ແມ່ນຢູ່ສີ່ແຍກໄຟແດງດົງປະດານທ່ານຜູ້ຊົມ. ຄັນເຮົາມາເບື້ອງຂວາມື ເຮົາກໍຊິອອກຖະໜົນລ້ານຊ້າງ ໄປຊື່ພຸ້ນກໍຊິອອກໄປທາງແຖວພຸ້ນແຫຼະ ແຖວທາງຈະໄປຕະຫຼາດເຊົ້າເນາະ ຫຼືວ່າເຮົາຊິໄປທາງສາຍລົມ ເຮົາກໍໄປໄດ້. ເສັ້ນທາງນີ້ແມ່ນເຮົາສາມາດໄປທາງສາຍລົມທ່ານຜູ້ຊົມ ອອກຖະໜົນລ້ານຊ້າງ ນີ້ເນາະ. ຖືວ່າຫຼາຍໝ່ອງຫຼາຍທີ່ ກະຍັງມີຜູ້ຄົນອອກທ່ອງອອກທ່ຽວຢູ່. ເອົາ ເຮົາເບິ່ງບັນຍາກາດໄປກ່ອນ ກ່ອນເຮົາຈະມີການລາຍງານຂ່າວ ກະຢາກປ່ຽນບັນຍາກາດໃຫ້ລະ ໃຫ້ທ່ານຜູ້ຊົມໄດ້ເຫັນ. ສຳລັບຜູ້ທີ່ຄິດຮອດບ້ານຮອດເມືອງນີ້ ກໍຈະຢາກເບິ່ງຢູ່ເນາະທ່ານຜູ້ຊົມ ແຕ່ວ່າສຳລັບຜູ້ທີ່ເພິ່ນໄດ້ເຫັນຕະຫຼອດ ເພິ່ນກໍບໍ່ຢາກເບິ່ງ ຈັ່ງໃດກໍຕ້ອງຂໍອະໄພດ້ວຍ ຄັນຫາກເປັນການລົບກວນ. ເຈົ້າ ບັດນີ້ເຮົາກໍມາຮອດແຖວທາງອັນຖະໜົນລ້ານຊ້າງເນາະທ່ານຜູ້ຊົມ. ຢູ່ຈຸດເຂດນີ້ ໂອ້ ເປັນຍ່ານທຸລະກິດຫຼາຍ. ເບື້ອງຂວາມືເມື່ອກີ້ນີ້ກໍເປັນທະນາຄານລາວຝຣັ່ງ ຊື່ອອກໄປເລີຍ ເພິ່ນກໍຊິອອກໄປທາງສາຍລົມທ່ານຜູ້ຊົມ. ແລ້ວກະອອກໄປທາງເບື້ອງຊ້າຍມືນີ້ ເຮົາກະຊິໄປທາງຫໍຄຳເນາະ. ຄັນໄປເບື້ອງຂວາມືກະຊິອອກໄປທາງປະຕູໄຊ ເຈົ້າ. ສຳລັບຜູ້ທີ່ວ່າບໍ່ຈື່ກ້າວວ່າຊັ້ນຊະ ຢູ່ເຂດເບື້ອງນີ້ກໍຍັງມີວັດທີ່ສຳຄັນເດ້ທ່ານຜູ້ຊົມ ບໍ່ວ່າຈະເປັນທັງວັດອົງຕື້ ເຂົາພະວິຫານນີ້ທ່ານຜູ້ຊົມ ວັດອົງຕື້ ຖືວ່າວັດຂອງເພິ່ນນີ້ງາມຫຼາຍທ່ານຜູ້ຊົມ ງາມ ແລ້ວກໍ ເດີ່ນວັດຂອງເພິ່ນນີ້ ໂອ້ ກວ້າງຂວາງອີ່ຫຼີເດ້ທ່ານຜູ້ຊົມ. ມີໂອກາດໄປທ່ອງໄປທ່ຽວເບິ່ງເດີ ກວ້າງຂວາງໃຫຍ່ອີ່ຫຼີເດ້. ໜ້າຈະເປັນວັດທີ່ໃຫຍ່ກວ່າໝູ່ແຫຼະ ຢູ່ທີ່ນະຄອນຫຼວງວຽງຈັນນີ້ທ່ານຜູ້ຊົມ ຕາມແອດມິນເບິ່ງໄດ໋ ເພາະວ່າເນື້ອທີ່ຂ້ອນຂ້າງວ່າກວ້າງເດ້. ຈາກທີ່ທ່ານຜູ້ຊົມເຫັນຈໍທີ່ມັນເຄື່ອນໄຫວໄດ້ຫັ້ນນະທ່ານຜູ້ຊົມ ອັນນັ້ນຖືວ່າກະແມ່ນເປັນຈໍທີ່ວ່າຂ້ອນຂ້າງວ່າໃຫຍ່ຫັ້ນແຫຼະ ຢູ່ທີ່ບ່ອນສີ່ແຍກແຫ່ງນີ້ຂອງນະຄອນວຽງຈັນ. ກະຖືວ່າຈຸດນີ້ແດ່ທີ່ວ່າເປັນຈໍທີ່ໃຫຍ່ ກະສ້າງໃຫ້ມີສີສັນອີກໜຶ່ງສະຖານທີ່ເນາະທ່ານຜູ້ຊົມ. ຂ້ອນຂ້າງວ່າໄຟແດງດົນເຕີບຕອນນີ້ ຊິໄປເລາະໄປທ່ຽວກິນອາຫານທ່ານຜູ້ຊົມ ເນື່ອງໃນໂອກາດວັນຄອບຄົວ. ກະຈັ່ງໃດກະຕ້ອງຂອບໃຈນະ ນຳທ່ານຜູ້ຊົມທີ່ຄອຍຕິດຕາມມາໂດຍດີຕະຫຼອດ ຕ້ອງຂອບໃຈຫຼາຍໆ. ໂອ້ ຖືວ່າໄຟແດງດົນນະ ຕອນນີ້ຄົນຫຼາຍເດ້. ຊ່ວງນີ້ມີກິດຈະກຳຫຼາຍ ເພາະວ່າເຮົາເປີດປະເທດແດ່ ບໍ່ໄດ້ກັກໂຄວິດຫຍັງຕ່າງໆ ໂອ້ຍ ຕາມປົກກະຕິນະ ແບບຄວາມໝາຍວ່າ ເປັນປົກກະຕິ ການໄປການມາດຽວນີ້ບໍ່ມີຮອດຄົນໃສ່ແມສຊ້ຳດອກ ສ່ວນໜ້ອຍທີ່ສຸດເຂົາຈະໃສ່ ສ່ວນຫຼາຍກໍບໍ່ໃສ່ນັ້ນແຫຼະ. ບໍ່ວ່າຈະເປັນງານຫຍັງກໍຢ່ານີ້ ເຂົາບໍ່ໃສ່ລະ ຈັກຕິດຈັກບໍ່ຕິດລະ ຄູ່ມື້ນີ້ເຮົາກໍບໍ່ຮູ້ນຳກັນລະ ອັນໂຄວິດນີ້ ຮູ້ແຕ່ວ່າຄັນມັນເປັນໄຂ້ເປັນຫຍັງມາລະກໍທຳມະດາ ກິນຢາດີໄຂ້ຫຍັງໄປກໍແລ້ວໄປເນາະ ບໍ່ຮູ້ວ່າມັນຕິດຫຼືບໍ່ຕິດ ມັນບໍ່ໄດ້ກວດຄືແຕ່ເກົ່າເດ້. ສະຫວ່າງສະໄຫວຈຸດເຂດນີ້ ຂະໜາດວ່າຈຸດເຂດນີ້ເປັນຈຸດທີ່ວ່າມີໄຟຮຸ່ງກວ່າໝູ່ເດີທ່ານຜູ້ຊົມ ແຕ່ວ່າມາເບິ່ງນີ້ກໍຍັງເປັນມືດໆ. ອັນນີ້ແຫຼະຄືມັນເປັນນຳໜ້າແວ່ນລົດຂອງແອດມິນເອງ ຕິດເບີຂ້ອນຂ້າງໜາແດ່. ສວຍງາມຢູ່ຈຸດເຂດນີ້ທ່ານຜູ້ຊົມ. ເສຍດາຍແຕ່ແຕ້ມເສັ້ນຂອງເພິ່ນນີ້ມັນຢາກລຶບແດ່ລະ ຄັນວ່າຍັງເປັນແບບແຕ້ມເສັ້ນຍັງຄົງແບບຮຸ່ງແຈ້ງນີ້ ແຮ່ງຈະງາມຂຶ້ນກວ່າເກົ່າ. ແລ້ວກະຖະໜົນນະຄອນວຽງຈັນທີ່ງາມກວ່າໝູ່ທີ່ສຸດກໍຢູ່ບ່ອນນີ້ແຫຼະທ່ານຜູ້ຊົມ ທີ່ວ່າແຈ້ງສະອາດແດ່ ແຕ່ວ່າອອກໄປບ່ອນອື່ນແທ້ນີ້ກໍຢາກມືດ ບໍ່ຢາກແຈ້ງປານໃດ. ເອົ້າ ບໍ່ວ່າກັນເນາະທ່ານຜູ້ຊົມ ມັນກໍເວົ້າເລື່ອງເງິນ ເລື່ອງທຶນ ເລື່ອງຮອນນີ້ແຫຼະ. ປະເທດກຳລັງຈະຫຼຸດພົ້ນອອກຈາກປະເທດດ້ອຍພັດທະນາ ແນ່ນອນ ມັນກະຍັງມີສິ່ງທ້າທາຍຫຼາຍຢ່າງ. ທັງນີ້ທັງນັ້ນກໍຂໍໃຈຊ່ວຍນຳຜູ້ບໍລິຫານປະເທດຊາດຫັ້ນແຫຼະ. ຄັນວ່າທຸກຄົນຕ່າງຝ່າຍຕ່າງເອົາໃຈໃສ່ຊ່ວຍກັນ ຈັ່ງຊີ້ມັນກໍຈະເຮັດໃຫ້ປະເທດຊາດພັດທະນາໄວແຫຼະທ່ານຜູ້ຊົມ. ບໍ່ວ່າຈະເປັນທາງພາກລັດຖະບານເອງ ກໍຄືທາງພາກເອກະຊົນ ປະຊາຊົນຫຍັງຕ່າງໆ ກໍຕ້ອງໄດ້ຕ່າງຄົນຕ່າງໄດ້ກຸ້ມຫັ້ນແຫຼະ ເພື່ອສ້າງໃຫ້ມັນມີຖານະຄອບຄົວທີ່ດີຂຶ້ນ ມັນກໍຊິພັດທະນາໄປເທື່ອລະໜ້ອຍ ເທື່ອລະກ້າວຫັ້ນແຫຼະ. ນີ້ເຫັນບໍ່ ເຂົ້າມາທາງນີ້ນີ້ ດອກໄຟນີ້ມີທ່ານຜູ້ຊົມ ແຕ່ວ່າມັນບໍ່ແຈ້ງປານໃດ. ແຕ່ວ່າກໍຄືເວົ້າແຫຼະເນາະທ່ານຜູ້ຊົມ ອັນນີ້ ໂອເຄ ບໍ່ເວົ້າຫຼາຍດອກ ເພາະວ່າມັນກໍຄ່ອຍເປັນຄ່ອຍໄປຫັ້ນແຫຼະ. ປະເທດເຮົາກໍພັດທະນາມາໄດ້ຈັກປີໜຶ່ງ ຊິເອົາມັນຄືກັນກັບປະເທດເຂົາເຈົ້າພັດທະນາມາເປັນ 100 200 ປີຈັ່ງຊີ້ກໍຍາກຢູ່ເນາະ. ເສດຖະກິດບ້ານເຮົາມັນກໍມາເຈີໃນທາງທີ່ຝືດເຄືອງແດ່ຊ່ວງນີ້ ບໍ່ວ່າແຕ່ປະເທດເຮົາ ຫຼາຍໆປະເທດກໍເຈີ ບໍ່ວ່າຈະເປັນທັງຫຼາຍປະເທດວ່າຊັ້ນຊະ ເກີດມາຈາກຫຼາຍສາເຫດຫຼາຍປັດໄຈ ບໍ່ວ່າຈະເປັນທັງສົງຄາມຣັດເຊຍຢູເຄຣນຈັ່ງຊີ້ ແລ້ວກໍເສດຖະກິດໂລກຈັ່ງຊີ້ ນ້ຳມັນຫຍັງຕ່າງໆເນາະ ມັນກໍປະກອບເຂົ້າກັນເບິດທ່ານຜູ້ຊົມ. ຈາກຕອນນີ້ເຮົາກໍມາຢູ່ທີ່ ແຕ່ເສັ້ນທາງທີ່ຈະໄປທາງສີຫອມເນາະ ແຖວນີ້ ອັນນີ້ກໍຈະແມ່ນເບື້ອງຂວາມືກໍຈະເປັນທະນາຄານລາວພລາຊາ. ຫຼາຍພື້ນທີ່ ຫຼາຍຕ່າງໆ ກໍທະນາຄານເກີດຂຶ້ນຫຼາຍແລ້ວແຫຼະທ່ານຜູ້ຊົມເອີຍ. ແຕ່ວ່າຍັງຂາດອັນດຽວ ຄັນບ້ານເຮົານີ້ຖະໜົນຫົນທາງ ເສັ້ນທາງດີເບິດນີ້ ສົມມຸດວ່າເນາະ ນະຄອນວຽງຈັນເຮົາ ທັງຮ່ອມທັງຊອຍ ອັນມີຮ່ອມມີຊອຍ ປູຄອນກຣີດ ປູຢາງຈັ່ງຊີ້ ມັນຂີ້ຝຸ່ນມັນກໍຈະເບົາບາງລົງເນາະ ແລ້ວກໍໄຟເຍືອງທາງຮຸ່ງແຈ້ງສະຫວ່າງໄສໄຫວນີ້ ກໍງາມເດ້ ນະຄອນວຽງຈັນນີ້ ບໍ່ແມ່ນບໍ່ງາມເດ້ ມັນງາມເດ້. ນະຄອນວຽງຈັນນີ້ມັນແບບມີສະເໜ່ຫັ້ນນະ ກໍບໍ່ຈຳເປັນຕ້ອງເປັນເມືອງທີ່ມັນຍິ່ງໃຫຍ່ ອຶກກະທຶກຫຍັງດອກ ແຕ່ວ່າເວົ້າເລື່ອງຕາມຄວາມເປັນຢູ່ຄວາມເປັນຈິງນີ້ ມັນກະຄ່ອງແຄ້ວຫັ້ນນະ ມັນກະຄ່ອງແຄ້ວ ເພາະວ່າການໄປການມາກະສະດວກສະບາຍແດ່ ຈັ່ງຊີ້ນະທ່ານຜູ້ຊົມເອີຍ. ກະຖືໄດ້ວ່າ ຖືວ່າດີຫັ້ນແຫຼະ ໃນການໄປການມານີ້ມັນສະດວກສະບາຍ. ແລ້ວຕອນນີ້ເຮົາກະມາຢູ່ຈຸດຂ້ອນຂ້າງຊຸມຊົນແດ່ເດີ ມີຄົນມາທ່ຽວຫຼາຍແຖວນີ້ ແຖວເຊັນເຕີພອຍຈັ່ງຊີ້ນະ ແຖວສີຫອມເນາະ ເຂົາຮ້ອງວ່າເຊັນເຕີພອຍ ເປັນຈຸດລະຫວ່າງກາງຂອງຄົນມາທ່ອງທ່ຽວ ມາຊັອບປິງນະນີ້ນະ ບໍ່ວ່າຈະເປັນຄົນລາວ ຄົນຕ່າງຊາດ ມັນໃກ້ແຄມຂອງເດ້ທ່ານຜູ້ຊົມ ມັນໃກ້ແຄມຂອງເດ້ ເຊັນເຕີພອຍນີ້ ຍ່າງໄປອີກໜ້ອຍໜຶ່ງກໍແມ່ນແຄມແມ່ນ້ຳຂອງແລ້ວເດ້. ຊາວຕ່າງປະເທດມາແຖວນີ້ຫຼາຍ ເພາະວ່າມັນມີຈຸດຊົມວິວ ເຊັ່ນວ່າແຄມແມ່ນ້ຳຂອງ ເບິ່ງນ້ຳຂອງ ເບິ່ງຕາເວັນຕົກດິນຈັ່ງຊີ້. ໂອ ອ້ ຫຼາຍເດີທ່ານຜູ້ຊົມເດີ. ເຊັນເຕີພອຍ ເຂດນີ້ ດຽວນີ້ກະຄົນຕ່າງປະເທດຫຼາຍແລ້ວທ່ານຜູ້ຊົມ. ດຽວເຮົາຊິໃຫ້ເບິ່ງບັນຍາກາດນຳກັນ ກະຊິເປັນໄປຕາມຈັ່ງຊີ້ແຫຼະ ຄ່ອຍເປັນຄ່ອຍໄປເນາະ. ຄັນວ່າຊິໄປໃຫ້ເບິ່ງຈຸດບາດນີ້ກະທ່ານຜູ້ຊົມ ຄືເວົ້າລະ ຜູ້ທີ່ເພິ່ນຍັງບໍ່ທັນມີໂອກາດໄດ້ມາທ່ອງທ່ຽວ ຜູ້ທີ່ເພິ່ນຍັງບໍ່ທັນໄດ້ມາເທື່ອຈັ່ງຊີ້ ກະຢາກເບິ່ງໄປກ່ອນ. ເອົາ ຍວນຍານພາຫະນະຫຼາຍທ່ານຜູ້ຊົມ ບໍ່ວ່າຈະເປັນລົດຈັກ ລົດໃຫຍ່ ໂອ້ ບໍ່ວ່າລະ ນີ້ຫຼາຍ ພົນລະເມືອງໜ້ອຍຢູ່ ແຕ່ວ່າຄົວເຮືອນໜຶ່ງນີ້ ເວົ້າຄວາມຈິງນະທ່ານຜູ້ຊົມ ສຳລັບຜູ້ທີ່ຢູ່ນະຄອນວຽງຈັນນີ້ ກະຖານະກະຄ່ອນຂ້າງວ່າດີຫັ້ນຫຼາຍເດ້. ບາງຄົນກະສີ່ຫ້າຄັນກະມີ ບາງເຮືອນກະສອງຄັນ. ຜູ້ເພິ່ນບໍ່ມີແທ້ ມາແຕ່ຕ່າງແຂວງ ມາອາໄສເຊົ່າສະຖານທີ່ຢູ່ເນາະ ເຊັ່ນວ່າເຊົ່າຫ້ອງຂອງຫ້ອງແຖວຈັ່ງຊີ້ ບາງຄົນກະຍັງມີໄດ໋. ບາງຄົນກະຂີ່ລົດຈັກເນາະ ກະແລ້ວແຕ່ ມັນກະເອົາອີງຕາມແຕ່ຜູ້ຫາໄດ້ໜ້ອຍຫາໄດ້ຫຼາຍ. ໂອກາດກະເປັນສິ່ງສຳຄັນເດ້ທ່ານຜູ້ຊົມ ໂອກາດນີ້ ບາງຄົນກະເຮັດວຽກມາຈົນຊິເຖົ້າຊິແກ່ ຕ້ອງຂໍອະນຸຍາດເວົ້າ ກະແບບວ່າຫາເຮືອນຊິຢູ່ກະບໍ່ມີ ກະຫາກມີເນາະ. ອັນນີ້ຕ້ອງຂໍໂທດຂໍອະໄພຫຼາຍທີ່ເວົ້າແບບນີ້ ກະຄວາມຈິງເດ້. ບາງຄົນທີ່ວ່າຍັງໜຸ່ມຍັງນ້ອຍ ບຶດດຽວໜຶ່ງກະວ່າມີລົດມີເຮືອນມີອີ່ຫຍັງຕ່າງໆ ມັນເປັນຫຍັງທີ່ແບບວ່າຊີວິດຄົນເຮົານີ້ມັນຕ່າງກັນ. ສະນັ້ນການຊອກຫາສະແຫວງຫານີ້ກະຕ່າງກັນ. ຄືແອດມິນເວົ້ານີ້ລະ ສິ່ງທີ່ສຳຄັນແມ່ນໂອກາດເດີທ່ານຜູ້ຊົມ. ໂອກາດນີ້ສຳຄັນອີ່ຫຼີ. ບາງຄົນມີຄວາມຮູ້ ແຕ່ວ່າໂອກາດບໍ່ມີ ບໍ່ໄດ້ ຈັ່ງຊີ້ກະຍາກ. ບາງຄົນທີ່ແບບວ່າຄວາມຮູ້ມີພໍປູປູປາປາ ແຕ່ໄປຖືກບ່ອງຖືກບ່ອນຈັ່ງຊີ້ກະຮັ່ງກະມີ ໄວກະຫາກມີເດ້. ຄືແອດມິນຈັ່ງຊີ້ ເຮັດວຽກມາ 10 ກວ່າ 20 ປີ ກະບໍ່ເຄີຍຮັ່ງເຄີຍມີນຳເພິ່ນ ເຈີແຕ່ຄວາມເດືອດຮ້ອນບາງເທື່ອ. ອ້າວ ກະແອດມິນກະບໍ່ເຄີຍທໍ້ເຄີຍຖອຍ ແອດມິນກະສູ້ໄປ. ຢ່າງໜ້ອຍເຮົາກະມີພໍກິນພໍຢາກນຳບ້ານນຳເມືອງເພິ່ນ ກະພໍກິນພໍມີຢູ່ ບໍ່ທຸກບໍ່ຍາກດອກ ກະພໍໄດ້ພໍມີ ກະບໍ່ເຖິງວ່າຮັ່ງວ່າມີ. ກະຂໍອວຍພອນໃຫ້ທຸກຄົນທຸກທ່ານ ຈົ່ງເຈີແຕ່ສິ່ງດີໆຫັ້ນແຫຼະທ່ານຜູ້ຊົມ. ເຈົ້າ ຕອນນີ້ເຮົາກະມາຢູ່ແຖວສີຫອມນີ້ເດ້ ສີຫອມເຊັນເຕີພອຍ. ເຂົ້າໄປເບື້ອງຊ້າຍມືນີ້ແມ່ນ ໂອ້ ຄົນຫຼາຍແທ້ໆ. ຍວນຍານພາຫະນະເຂົ້າໄປນີ້ບໍ່ຂໍແນະນຳ ມັນຕັນ ມັນກີດກັນ ປະມານນັ້ນທ່ານຜູ້ຊົມ. ໂອ້ ຍວນຍານພາຫະນະຫຼາຍແທ້ໆເນາະ ຊາມຊິໄປໄດ້ກະບໍ່ແມ່ນງ່າຍ. ນ້ຳມັນກະຍັງຄົງສູງຢູ່ເດີ ກະມີຂຶ້ນໆລົງໆ ລົງໆຂຶ້ນໆຢູ່ຫັ້ນແຫຼະ. ກະອີງຕາມກົນໄກຕະຫຼາດນ້ຳມັນໂລກແດ່ ເຮົານຳເຂົ້າແດ່ເດ້ ນຳເຂົ້າມາມັນກະເວົ້າເລື່ອງຄ່າລຸຍຮຽນ ຄ່າຂົນສົ່ງມັນກະຫຼາຍ. ມັນກະແນ່ນອນແຫຼະ ຜູ້ເພິ່ນນຳເຂົ້າເພິ່ນກະມາຂາຍ ມັນກະຕ້ອງລາຄາແພງ ຊື້ແພງແດ່ເດ້. ອັນນີ້ແຫຼະຄືຄວາມເດືອດຮ້ອນທີ່ປະເທດເຮົາບໍ່ສາມາດທີ່ວ່າໄປເຈາະໄປຂຸດນ້ຳມັນຂຶ້ນມາເອງໄດ້ຫັ້ນນະ. ເຮົາຕ້ອງນຳເຂົ້າຢ່າງດຽວ. ເອົາ ຈັ່ງໃດກະຄືວ່າເນາະ ດຽວນີ້ເພິ່ນກະລົນນະລົງໃຫ້ໄປຊື້ລົດໄຟຟ້າໄດ້ເດ້ທ່ານຜູ້ຊົມ. ແມ່ນໃຜມີເງື່ອນໄຂກະຊື້ລົດໄຟຟ້າມາຂີ່ຈະດີເດ້ ເພາະວ່າເຮົາບໍ່ເຄີຍຂາດເຂີນເລື່ອງໄຟຟ້າ ເຮົາສາມາດສົ່ງອອກຕ່າງປະເທດໄດ້ທ່ານຜູ້ຊົມ. ແຕ່ວ່າເສຍດາຍຢ່າງດຽວ ບ້ານເຮົານີ້ລະບົບໄຟເຍືອງທາງນີ້ນະ ແອດມິນກະເວົ້າແລ້ວເວົ້າອີກເນາະ. ຄັນຊິເວົ້າໄປຫຼາຍກະບໍ່ແມ່ນວ່າຕິເດ້ນີ້ ຄັນຊິເອົາແທ້ໆນີ້ ມັນນະຄອນຫຼວງວຽງຈັນເມືອງເອກເດ້ ມັນຕ້ອງເປັນແບບຢ່າງ ມັນຕ້ອງແບບຮຸ່ງຈະເລີນນະເນາະ. ເຮົາມີໄຟຟ້າເຫຼືອເຟືອ ນີ້ນາເນາະ. ແອດມິນກະຢາກໃຫ້ມັນເກີດແບບນັ້ນ ເພາະວ່າຄັນມີໄຟຟ້າ ເສັ້ນທາງຮຸ່ງສະຫວ່າງໄສໄຫວຈັ່ງຊີ້ ຜູ້ຄົນເຂົາເຈົ້າກະມັກຍ່າງມັກເລາະເດ້. ເພາະວ່າຫຍັງ? ເພາະວ່າໜຶ່ງ ມັນບໍ່ເປັນການລັກສະນະແບບວ່າຢ້ານກົວ ຢ້ານນີ້ກະມີຫຼາຍຢ່າງຢ້ານເນາະທ່ານຜູ້ຊົມ ບໍ່ວ່າຈະເປັນຢ້ານປຸ້ນຢ້ານຈີ້ ຄັນໄຟມືດຈັ່ງຊີ້ມັນກະສ່ຽງເດ້. ເນາະ ກະຊິປະມານນັ້ນຫັ້ນແຫຼະ. ຄັນມັນສະຫວ່າງໄສໄຫວແລ້ວ ຄົນກະຢາກເລາະຢາກຍ່າງ ສະອາດສະອົມຈັ່ງຊີ້ ຄົນກະຢາກຍ່າງຢາກເລາະເດ້. ແຕ່ວ່າມັນມືດຈັ່ງຊີ້ກະບໍ່ຢາກກ້າຍ່າງແຫຼະເນາະ. ມັນເຮັດຈັ່ງໃດ? ໂດຍສະເພາະເປັນຕ່າງປະເທດເພິ່ນມານີ້ ທີ່ຈິງເພິ່ນກະຢາກໄປທ່ອງໄປທ່ຽວ ແຕ່ເຫັນບ່ອນມືດ ທັງທີ່ວ່າຄວນຈະໄປກະຍັງບໍ່ໄປຫັ້ນແຫຼະ ບໍ່ກ້າເດ້ເວີຍ. ແອດມິນແທ້ກະຍັງບໍ່ກ້າຄືກັນ. ປະເທດໃດມັນກະມີເບິດເນາະ ໂຈນນະ ຜູ້ສວຍໂອກາດ ມັນມີທຸກປະເທດ ບໍ່ແມ່ນວ່າແຕ່ປະເທດເຮົາດອກ. ບາງຄົນກະເວົ້າໃຫ້ເຮົາວ່າ ຄົນທຸກຄົນຍາກຫຼາຍ ແລ້ວມັກປຸ້ນຈີ້ກັນເກີດຂຶ້ນຫຼາຍ ຄົນກິນຢາບອກຢາບ້າຫຼາຍ ມີແທ້ບໍ່? ມີ. ມັນກະບໍ່ເຖິງຂັ້ນວ່າຫຼາຍເອົາແທ້ເອົາວ່າດອກທ່ານຜູ້ຊົມ. ຄັນຄົນຊົ່ວຫຼາຍກວ່າຄົນດີນີ້ ມັນກະບໍ່ເປັນປະເທດຊາດໄດ້. ແອດມິນຄິດວ່າແບບນັ້ນເດ້. ຖືວ່າເຮົາກະ ຕອນນີ້ເຮົາກໍມາຢູ່ທີ່ຮ້ານອາຫານເກົາຫຼີທ່ານຜູ້ຊົມ. ນີ້ເປັນຮ້ານອາຫານເກົາຫຼີເດີ ກະດົນໆກະມາກິນອາຫານຕ່າງປະເທດແບບນີ້. ແຕ່ກ່ອນແອດມິນກໍເຮັດວຽກນຳຄົນເກົາຫຼີທ່ານຜູ້ຊົມ ນຳຄົນເກົາຫຼີ ແອດມິນເຮັດວຽກນຳຄົນຈີນ ຄົນອາເມລິກາ ຫຼາຍປະເທດ ເຄີຍເຮັດມາຫຼາຍໝ່ອງຫຼາຍທີ່ຫັ້ນແຫຼະ ກໍມີຈຸດດີແຕກຕ່າງກັນໄປ. ນີ້ຜູ້ຄົນ ໂອ້ ຫຼາຍລະນີ້ ບັດນີ້ເຂົາເຈົ້າມາກິນອາຫານເກົາຫຼີ. ສ່ວນວ່າຢູ່ຈຸດນີ້ກໍແມ່ນວ່າຊິມາກິນພິດຊາ ຮ້ານພິດຊາເຕັມເບິດທຸກຮ້ານທ່ານຜູ້ຊົມ. ຄັນວ່າຊິຖ້າເອົາກໍຖ້າໄດ້ ເພິ່ນວ່າ 2 ຊົ່ວໂມງ. ໂອ້ ບໍ່ແມ່ນເລື່ອງງ່າຍເດີ ພິດຊາຂາຍດິບຂາຍດີ. ບັນຍາກາດຢູ່ທີ່ແຄມຂອງ ເຮົາກໍຈະມາຮ້ານອາຫານແຫ່ງນີ້. ໂອ້ ນັກທ່ອງທ່ຽວຫຼາຍເດີຊ່ວງນີ້. ເຈົ້າ ຂອບໃຈສຳລັບການຮັບຊົມເດີທ່ານຜູ້ຊົມ ຂອບໃຈຫຼາຍໆ ສະບາຍດີ.